ພ້ອມແລ້ວຫຼືຍັງກັບການສ້າງ ແລະ ທົດລອງຜະລິດຕະພັນຕົວຢ່າງຂອງເຈົ້າ? ການຜະລິດສິນຄ້າຕົວຢ່າງນັ້ນແມ່ນມີຄວາມສຳຄັນຫຼາຍ, ເພາະມັນຈະເຮັດໃຫ້ເຈົ້າສາມາດກວດສອບຄຸນນະພາບວັດສະດຸ, ການອອກແບບ ແລະ ການໃຊ້ງານຕົວຈິງ ເພື່ອເຮັດໃຫ້ຕອບສະໜອງຄວາມຕ້ອງການຂອງຕະຫຼາດຂອງເຈົ້າໃຫ້ໄດ້ຫຼາຍທີ່ສຸດ. ມາຮູ້ຈັກເຈັດຂັ້ນຕອນການສ້າງຕົວຢ່າງຜະລິດຕະພັນໂດຍນຳໃຊ້ວັດສະດຸທີ່ມີຢູ່ແລ້ວອ້ອມຕົວເຈົ້າ. ຂັ້ນຕອນທີໜຶ່ງ, ເລືອກເອົາໄອເດຍທີ່ດີທີ່ສຸດຂອງເຈົ້າ ໂດຍການໃຊ້ການວິເຄາະພື້ນຖານຕະຫຼາດ ເຊັ່ນ ແມ່ນໃຜເປັນກຸ່ມລູກຄ້າຫຼັກຂອງເຈົ້າ? ເຂົາເຈົ້າມັກຫຍັງ? ຮູບແບບ, ຂະໜາດ ຫຼື ວັດສະດຸ, ເກນລາຄາທີ່ລູກຄ້າຮັບໄດ້, ລາຄາເທົ່າໃດຫາເທົ່າໃດ? ສັງເກດຈຸດອ່ອນ ຫຼື ຈຸດແຂງຂອງຜະລິດຕະພັນຂອງເຈົ້າ. ຂັ້ນຕອນທີສອງ, ກຳນົດຈຸດປະສົງຂອງຜະລິດຕະພັນຕົວຢ່າງຂອງເຈົ້າ ວ່າຕ້ອງການຢາກໃຫ້ໄດ້ຫຍັງ, ໂດຍເລີ່ມຈາກຖາມຕົວເອງວ່າ ຜະລິດຕະພັນນີ້ຊ່ວຍແກ້ບັນຫາຫຍັງໄດ້ແດ່? ຜະລິດຕະພັນມີດີຫຍັງແດ່? ຄວາມທົນທານ, ກະທັດຮັດ, ວັດສະດຸຍ່ອຍສະຫຼາຍໄດ້ ຫຼື ສາມາດນຳກັບມາໃຊ້ໃໝ່ໄດ້ຈັ່ງໃດ? ຂະໜາດ ແລະ ການອອກແບບເຂົ້າກັບລູກຄ້າຕາມທີ່ເຈົ້າກຳນົດໄວ້ບໍ່? ນຳໃຊ້ວັດສະດຸ, ຂັ້ນຕອນການແປຮູບ, ເຄື່ອງຈັກແບບໃດ? ຂັ້ນຕອນທີສາມ, ສ້າງຈາກໄອເດຍງ່າຍໆ ໂດຍສ້າງຜະລິດຕະພັນຈຳນວນໜຶ່ງ ກ່ອນທີ່ຈະເລືອກແບບໃດໜຶ່ງມາທົດສອບ ເຊັ່ນ ຮ່າງຜະລິດຕະພັນຫຼາຍໆແບບທີ່ແຕກຕ່າງກັນ. ພະຍາຍາມເຮັດຫຼາຍຮູບຮ່າງ ຫຼື ຫຼາຍຂະໜາດ. ຖ້າເຮັດຈາກວັດສະດຸທີ່ຍ່ອຍສະຫຼາຍໄດ້ ຫຼື ສາມາດນຳກັບມາໃຊ້ຄືນ, ຈະນຳໃຊ້ແນວໃດ? ທົດລອງເອົາຜະລິດຕະພັນທີ່ມີຢູ່ແລ້ວມາປັບ ຫຼື ເພີ່ມຄຸນລັກສະນະໃໝ່ໃສ່. ຂັ້ນຕອນທີສີ່, ສ້າງຜະລິດຕະພັນຕົວແບບພື້ນຖານ ແລະ ລາຄາຖືກ, ໂດຍຈະເປັນການເຮັດຈາກວັດສະດຸທົ່ວໄປທີ່ຢູ່ອ້ອມຕົວ, ບໍ່ຈຳເປັນຕ້ອງສົມບູນ, ເພາະເປົ້າໝາຍແມ່ນເພື່ອທົດລອງໄອເດຍຂອງເຈົ້າ. ຂັ້ນຕອນທີຫ້າ, ທົດສອບກັບຜູ້ໃຊ້ຕົວຈິງ, ໂດຍການເອົາຜະລິດຕະພັນຕົວຢ່າງໃຫ້ຫຼາຍໆຄົນທົດລອງໃຊ້ ແລະ ຖາມວ່າມັກຫຍັງກ່ຽວກັບຜະລິດຕະພັນນີ້, ຄິດແນວໃດກ່ຽວກັບວັດສະດຸທີ່ຍ່ອຍສະຫຼາຍໄດ້ ຫຼື ນຳກັບມາໃຊ້ໃໝ່, ຢາກປ່ຽນ ຫຼື ຢາກປັບປຸງຫຍັງເພີ່ມ, ຂະໜາດ ແລະ ຮູບຮ່າງໃຊ້ສະດວກບໍ່? ຈະຊື້ບໍ່? ຖ້າຢາກຊື້, ຊື້ໃນລາຄາເທົ່າໃດ? ຂັ້ນຕອນທີຫົກ, ສັງເກດອາລົມ, ຄຳເວົ້າ ຫຼື ທ່າທາງຂອງຜູ້ໃຊ້ ແລະ ປັບປຸງຜະລິດຕະພັນຂອງເຈົ້າຈາກຄຳເຫັນ ຫຼື ຄຳແນະນຳຂອງຜູ້ໃຊ້. ຂັ້ນຕອນທີເຈັດ, ຄິດໄລ່ຕົ້ນທຶນທີ່ແທ້ຈິງຈາກຜະລິດຕະພັນ, ເຊິ່ງຈະຄຳນວນຕົ້ນທຶນພື້ນຖານຈາກສາມສ່ວນຫຼັກ ໄດ້ແກ່ ຕົ້ນທຶນວັດສະດຸ, ຄ່າແຮງ, ເວລາທີ່ໃຊ້ໃນການຜະລິດ ແລະ ຄ່າອື່ນໆ. ໂດຍອີງໃສ່ສູດຄຳນວນພື້ນຖານນີ້, ຕົ້ນທຶນຕໍ່ອັນເທົ່າກັບ ຄ່າວັດສະດຸ ບວກຄ່າແຮງ ບວກຄ່າໃຊ້ຈ່າຍອື່ນໆ. ແລະ ນີ້ກໍຄືເຈັດຂັ້ນຕອນການສ້າງຜະລິດຕະພັນ. ເຈົ້າອາດຈະຈຳເປັນຕ້ອງໄດ້ເຮັດຫຼາຍກວ່າໜຶ່ງຄັ້ງ ເພື່ອປັບປຸງຜະລິດຕະພັນຂອງເຈົ້າ ແລະ ເຮັດໃຫ້ມັນມີຄວາມໃກ້ຄຽງກັບຄວາມຕ້ອງການຂອງຕະຫຼາດ. ມາຝຶກສ້າງ ແລະ ທົດສອບຜະລິດຕະພັນຂອງເຈົ້າໄດ້ງ່າຍໆ ຕາມບົດຝຶກຫັດໃນ QR Code ນີ້ໄດ້ເລີຍ.